ບໍ່ແກ້ວ ຈັບລົດ 10 ລໍ້ ຂົນຢາເຕັມຄັນ 2 ໂຕນ ແຕ່ຄົນໜີ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຕາມສື່ ປກສ ແຂວງບໍ່ແກ້ວ ລາຍງານໂດຍອ້າງອີງບົດລາຍງານຂອງຫ້ອງຕຳຫຼວດກອງບັນຊາການ ປກສ ແຂວງບໍ່ແກ້ວ ສະບັບເລກທີ 1596 ລົງວັນທີ 21 ເມສາ 2025 ລະບຸວ່າ ໃນຄ່ຳວັນທີ 21 ເມສາ 2025 ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເກິ່ງ ເມືອງຕົ້ນເຜິ້ງ ໄດ້ເຮັດວຽກກວດກາລົດເປັນປົກກະຕິ. ຮອດເວລາປະມານ 6 ໂມງ 30 ນາທີ ໄດ້ມີລົດບັນທຸກ 10 ລໍ້ ສີຂາວ ຍີ່ຫໍ້ໂຮໂວ ຂັບຂີ່ລົດມາແຕ່ທາງຕົ້ນເຜິ້ງ. ພໍມາຮອດຈຸດກວດກາ, ທາງເຈົ້າໜ້າທີ່ໄດ້ໃຫ້ສັນຍານຈອດລົດເພື່ອຂໍອະນຸຍາດກວດກາ, ແຕ່ຜູ້ຂັບຂີ່ບໍ່ຍອມຈອດ ແລ້ວຂັບຂີ່ຜ່າດ່ານ. ດັ່ງນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ຕິດຕາມໄປ, ໄດ້ພົບເຫັນລົດຄັນດັ່ງກ່າວຈອດໄວ້ຂ້າງທາງ, ຫ່າງຈາກຈຸດກວດກາປະມານ 300 ແມັດ. ທາງເຈົ້າໜ້າທີ່ຈຶ່ງເຂົ້າໄປກວດກາ ແລ້ວພົບເຫັນວ່າລົດຄັນດັ່ງກ່າວແມ່ນບັນທຸກຢາເສບຕິດ, ແຕ່ບໍ່ພົບເຫັນຜູ້ຂັບຂີ່. ຈາກນັ້ນຈຶ່ງໄດ້ນຳເອົາລົດຄັນດັ່ງກ່າວໄປກວດຄົ້ນຢູ່ກອງບັນຊາການ ປກສ ແຂວງບໍ່ແກ້ວ, ຈຶ່ງພົບເຫັນຢາບ້າຈຳນວນ 101 ເປົາ ເທົ່າກັບ 20,200,000 ເມັດ, ມີນ້ຳໜັກ 2,020 ກິໂລກຣາມ. ສ່ວນຜູ້ຂັບຂີ່ລົດຄັນດັ່ງກ່າວແມ່ນໄດ້ເອົາຕົວຫຼົບໜີ. ປັດຈຸບັນ, ທາງເຈົ້າໜ້າທີ່ວິຊາສະເພາະຂອງພວກເຮົາພວມດຳເນີນການສືບຄົ້ນຫາຕົວຜູ້ກ່ຽວ ມາສືບສວນສອບສວນຂະຫຍາຍຜົນຫາກຸ່ມແກ້ງເຄືອຂ່າຍລາຍນີ້ ມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ, ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ.